ເຈົ້າ ສະບາຍດີ. ຂ້າພະເຈົ້າ ວັນມະນີ ພິມມະສານ ເລຂາຄະນະພັກຮາກຖານ ພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ກະຖືວ່າໄດ້ເປັນຜູ້ແທນ ກະນະຄອນຫຼວງວຽງຈັນເນາະ ທີ່ເຂົ້າຮ່ວມໃນກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ ຊຶ່ງກະເປັນອັນຄວາມໝາຍຄວາມສຳຄັນເນາະ ແລ້ວກະເປັນກຽດສັກສີອັນໜຶ່ງຂອງອັນອາຊີບພະນັກງານເນາະ ກະຄືອັນລັດຖະກອນ ຄືສະມາຊິກພັກຜູ້ໜຶ່ງທີ່ໄດ້ເຂົ້າຮ່ວມໃນກອງປະຊຸມໃຫຍ່ທີ່ມີຄວາມໝາຍຄວາມສຳຄັນ. ພວກຂ້າພະເຈົ້າກະສຸດທີ່ພາກພູມໃຈ ເນື່ອງຈາກວ່າກະໄດ້ເປັນຕົວແທນເນາະ ຂອງສະມາຊິກພັກທົ່ວນະຄອນຫຼວງວຽງຈັນ ອີກຜູ້ໜຶ່ງທີ່ໄດ້ເຂົ້າຮ່ວມໃນກອງປະຊຸມໃນຄັ້ງນີ້. ຊຶ່ງກອງປະຊຸມໃນຄັ້ງນີ້ກະແມ່ນມີຄວາມໝາຍຄວາມສຳຄັນຫຼາຍຕໍ່ປະເທດຊາດ ກະຄືຕໍ່ການພັດທະນາທາງດ້ານເສດຖະກິດສັງຄົມ, ຊຶ່ງຂົງເຂດຂອງພວກຂ້າພະເຈົ້າກະແມ່ນເຮັດກ່ຽວກັບອັນວຽກງານອຸດສາຫະກຳການຄ້າເນາະ. ໃນນັ້ນກະມີຫຼາຍວຽກທີ່ໄດ້ມາໂຮມໃສ່ເນາະ, ໂດຍສະເພາະກະແມ່ນໄດ້ໂຮມອັນພະລັງງານ ແລ້ວກະໂຮມວຽກງານບໍ່ແຮ່ເຂົ້າມາຢູ່ໃນຂົງເຂດອຸດສາຫະກຳການຄ້າ, ຊຶ່ງກະເປັນຂົງເຂດທີ່ພວກເຮົາໄດ້ມີຄວາມຮັບຜິດຊອບສູງຂຶ້ນເນາະ, ສູງຂຶ້ນ ແລະ ຜ່ານການທີ່ເຂົ້າຮ່ວມໃນກອງປະຊຸມຜ່ານມານີ້ ກະຖືວ່າຮ່າງລາຍງານການເມືອງ ແລະກະແຜນພັດທະນາແມ່ນມີຄວາມສຳຄັນຫຼາຍຕໍ່ການພັດທະນາ, ກະຄືພວກເຮົານີ້ໃນນາມຄະນະພັກຮາກຖານ ກະຊິໄດ້ນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງນີ້ ເພື່ອໄປຜັນຂະຫຍາຍເຂົ້າຢູ່ໃນວຽກງານທີ່ພວກເຮົາຈະຈັດຕັ້ງປະຕິບັດເນາະ. ໂດຍສະເພາະກະແມ່ນເວົ້າເລື່ອງການສົ່ງເສີມການຜະລິດເປັນສິນຄ້າ, ການສົ່ງອອກເປັນຕ່າງປະເທດເນາະ, ກະຄືການສົ່ງອອກສິນຄ້າ ເພື່ອເຮັດຈັ່ງໃດເອົາເງິນຕານຳເຂົ້າມາພັດທະນາປະເທດຂອງພວກເຮົາຫັ້ນ, ແລ້ວກະຄຽງຄູ່ກັນນັ້ນກະແມ່ນການພັດທະນາກັບການສົ່ງເສີມຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ມີຄວາມເຂັ້ມແຂງ ແລ້ວກະສາມາດແຂ່ງຂັນທາງພາຍໃນ ແລ້ວກະກ້າວສູ່ການສົ່ງອອກໃຫ້ໄດ້ເນາະ ເພື່ອໃຫ້ທຽບທັນກັບອັນສິນຄ້າ ກະຄືອັນຂອງອາຊຽນ ກະຄືຂອງທົ່ວໂລກເນາະ. ອັນນີ້ນີ້ພວກເຮົາກະຄາດຫວັງວ່າພວກເຮົານີ້ຊິໄດ້ນຳໄປເພື່ອຜັນຂະຫຍາຍໃຫ້ມັນມີປະສິດທິຜົນສູງເນາະ ຕໍ່ອັນມະຕິຂອງກອງປະຊຸມຄັ້ງນີ້.